ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາບັດນີ້ກໍຍັງຢູ່ເຮືອນຊານບ້ານຊ່ອງຂອງນ້ອງໃຈດີຄືເກົ່າຄືເດີມ ພີ່ນ້ອງເນາະ. ມາແລ້ວ ມາແລ້ວ ພີ່ນ້ອງເນາະ ສັງກະສີແຜ່ນລູຊິງ ສີຫຍັງເດ້ນີ້ ສີອັນວ່າ ສີອັນວ່າອັນນີ້ ພີ່ນ້ອງເນາະ ເພິ່ນຊິຕັດເສດມັນອອກຢູ່ດອກ ພີ່ນ້ອງເນາະ. ສີຫຍັງເກາະ ສີອັນນະ ສີຊອກເນາະ. ເອົາເນາະ ມີສີຊອກມາ ແລ້ວກະມີໄມ້ເຊີລາ ສີເປືອກມັງຄຸດເດີພີ່ນ້ອງເດີເນາະ. ດຽວທາງເພິ່ນເຂົ້າໄປເບິ່ງອີກກ່ອນພີ່ນ້ອງເນາະ. ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບໍ່ເພິ່ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາມື້ນີ້ກະຢູ່ພ້ອມໜ້າພ້ອມຕາກັນສາມສີ່ຄົນພີ່ນ້ອງເນາະ ມາເບິ່ງໄມ້. ໃຈດີເອີຍ ປາດໂທ້ ສະບາຍດີປ້າລຸງລະ. ໂອ້ ເປັນແນວໃດ? ສະບາຍດີ. ເປັນຫຍັງນັກຮຽນ ເປັນຫຍັງບາດນີ້ເນາະ? 90 ກັບ 100 ເຈົ້າຊິເອົາຕົວໃດ? ຮະ? ກະ 100 ກະຖືກ 52 52 ເທົ່າໃດ? ບໍ່ຮູ້ ຕາດັງແລ້ວແຫຼະ ຕາດັງແລ້ວເນາະ. ໃຈດີເອີຍ ອັນນັ້ນເອົາ 52 ກັບ ອັນນີ້ເອົາໄວ້ຢູ່ເທິງເຮືອນເດີ ສາວລີ ເອົາໄປໄວ້ຢູ່ເທິງເຮືອນ. ຕາຍຄັກບາດນີ້. ອັນນີ້ລາວບໍ່ຕອບເຈົ້າ 527. ພວກເນາະ ພວກເນາະ. ເອົາ ພີ່ນ້ອງເອີຍ ເອົາ ມີສີໄມ້ ແຕ່ວ່າມັນເປັນຫົວໃຫຍ່ ແບບວ່າສັງກະສີນີ້ ໄມ້ສັກທອງບໍ່ນີ້ເນາະ. ມີຫຍັງແດ່ພີ່ນ້ອງເນາະ? ລ້າງບໍ່ໄດ້ເດີ ຕອກກະຖິ້ມເລີຍເດ້. ມັນຊິມີເອົາມື້ໜ້າລ້າງອອກໄດ້. ຈັກເປັນແນວໃດ. ບໍ່ ສົມມຸດເວລາເຮົາອັນນັ້ນ ເຮົາຕ້ອງໃສ່ນັອດຫັ້ນບໍ່ ຫຼືວ່າຕອກຕະປູອັນນັ້ນຕອກ? ບໍ່ ໃສ່ຈັກ. ອໍ ໃສ່ສະຫວ່ານ ໃສ່ສະຫວ່ານ ຍິງ ໃສ່ສະຫວ່ານອັນນັ້ນ. ໂອ້ ຕົວນີ້ຄັກເດ້. ໂອ້ ຄັກເດ້ຕົວນີ້ເນາະ. ເລີຍ ຈີດ ຈຶກ ແໜ້ນຕັບເລີຍ ດຶງປືດລົງມານີ້ເນາະ. ເລີຍ ສະຫວ່ານໝຸນເດ້ ຕອກບໍ່ໄດ້. ອັນນີ້ ຕົວນີ້ອັນໝ່ອງ ອັນນີ້ມັນ ຈົວ ກັນສາດ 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 ບອກເອີ້ນ ທາງໜ້າ ໝ່ອງເວລາ ໄມ້ເຊີລານີ້ເທົ່າໃດເກາະ 100 ຫຼື 95 ອາຈານ? 100 ແຜ່ນເຈົ້າ. 100 ແຜ່ນ. ໂອ້ ມາກ່ອນເດ້ນີ້. ໂດຍ ເອົາມາກ່ອນ ຢ້ານວ່າຢ້ານມັນບໍ່ພໍ. ໂດຍ ເອີຍ ຢ້ານມັນເຫຼືອເນາະ ເອົາມາສ່ຳນີ້ກ່ອນເນາະ. ໂດຍ ສົມມຸດວ່າມັນເຫຼືອ ໂອ້ 100 ຊິຄືນ ໂອ້ ເຫຼືອຄືນໄດ້ເນາະ. ແມ່ນ ຄືນໄດ້. ໂອ້ ຄັກຢູ່ ຄັກຢູ່ ບໍ່ໃຫ້ມັນ ແຕກລາວວ່າ. ໂດຍ ອັນນີ້ມັນແຕກແລ້ວບໍ່ຮັບຄືນ ບໍ່ຮັບຄືນ. ມາແລ້ວບາດນີ້ ສັງກະສີ ໂອ້ໂຫ ພໍກໍຕ້ອງໄດ້ສັ່ງລາວມາໃໝ່ແລ້ວ. ມາແລ້ວພີ່ນ້ອງເນາະ ໃກ້ແລ້ວ. 100 ແຜ່ນເນາະ ປະມານ 120 ປະມານນັ້ນບໍ່? ອັນເຮືອນນີ້ບໍ່? ກັບແອມ ບໍ່ມີເນາະ. ບໍ່ເປັນຫຍັງ ດຽວມື້ໜ້າ ດຽວຖ້າມັນບໍ່ພໍ ເຮົາກໍຊິເວົ້ານຳອ້າຍຄືເກົ່າແຫຼະ. ດຽວໃຫ້ ເຮັດໄດ້ລະ ອ້າຍມາສົ່ງໃຫ້ຄືເກົ່າ ເວລາອ້າຍ ໃກ້ແລ້ວ ໃກ້ຊິໄດ້ຂຶ້ນເຮືອນໃໝ່ໃສ່ຫຍ້າງາມບັດນີ້ເດີ. ຕົວນີ້ ເອົາ ໃຫຍ່ເນາະ. ໃຊ້ໄປນັບເບິ່ງເນາະ ອາຈານເບິ່ງອະ ສີ່ແຜ່ນ ໄປນັບເບິ່ງດູ. ສີ່ ເອົ້າ ຕົວໃດຊິບໍ່ເປັນນັບ ນັບບໍ່ເປັນໄດ້ຊິເອົາຖືກຊັ້ນ ເອົາລອງເບິ່ງຢູ່ ຄັນບໍ່ຖືກກໍຊິໄດ້ບອກເພິ່ນເອົາມາເພີ່ມ ມັນບໍ່ແລ້ວໃດ໋ ມຸງບໍ່ແລ້ວໃດ໋ ບໍ່ນັບບໍ່ເທື່ອເດ້. ເບິ່ງສີ ໂອ້ ງາມເນາະ ສີນີ້ເນາະ ຄັກເລີຍ. ງາມນະ ງາມບໍ່ໂຕະ? ງາມ. ໂອ້ ສີຫຍັງອາຈານ? ສີຊອກບໍ່? ສີຊັອກໂກແລັດ ສີຊອກເນາະ ສີຊັອກໂກແລັດ. ອັນນ້ອງເພິ່ນປ່ຽນໃຈໃໝ່ເດ້. ເອົາ ລຸຍໆ ຄັກເນາະ ໃຈດີເນາະ. ເອົາ ຈັກເລືອກເນາະ. ໃຜເລືອກໃຫ້ນີ້? ເພິ່ນເລືອກເອງ ເຈົ້າເລືອກເອງບໍ່ລະ? ໂອ້ ສີງາມເລີຍ ບ້ານຫຼັງແລກເລີຍກໍວ່າໄດ້ເດ້ໃນສີນີ້ເນາະ ອາຈານເນາະ. ຄ່ອນຂ້າງຫາເບິ່ງຍາກຢູ່. ເປືອກມັງຄຸດບໍ່? ແບບດຽວກັນບໍ່? ໂອ້ ໂດຍ ໜ້າຊິເປັນຫຼັງທີສອງ ຫຼັງທີສອງແຫຼະ. ອັນນີ້ເພິ່ນຮັບສົ່ງ ພ້ອມສົ່ງພ້ອມຫຍັງເລີຍເນາະ. ໂອ້ ອ້າຍໂອນອອນລາຍບໍ່? ຄັກອີ່ຫຼີນີ້ ຢູ່ໃນຮ້ານລາວ ອອນລາຍບໍ່? ໄປເລີຍ ທັກອ້າຍລາວບໍ່. ເຮົາມີແຕ່ອັນນັ້ນຊື່ໆ ເຮົາເບິ່ງເລີຍ. ໂດຍ ຍັງແຕ່ພວກມະຍິກມະຍ່ອຍແຫຼະເນາະ ບານຕອກປະຕູ ອັນນັ້ນກໍຈັ່ງ ມະຍ່ອຍດຽວ ອັນໝູ່ຄູ່ມາຈັ່ງວ່າກັນ. ໂດຍ ໂດຍ. ອ້າຍເອົາເບີນ້ອງຢູ່ໃສມາ? ຍັງອີກອາຈານ ບາດນີ້ຍັງແຕ່ແຜ່ນສັງກະສີນີ້ເນາະ. ແມ່ນ ສັງກະສີໂຕຍາວໂຕນັ້ນ. ໂດຍ ໃກ້ໆລົດເຈົ້າກ້ອຍຫວາ? ອັນນີ້ພວກຂອບຂ້າງມັນກໍລົງມາໝົດແລ້ວ. ໂດຍ ຂອບຂ້າງຂອບຫຍັງກໍຮຽບຮ້ອຍເບິດນີ້ເນາະ. ແມ່ນ. ຈົບ ຍັງບານຕອກບານພັບເນາະ. ເອົາ ຜູ້ໃຫຍ່ເນາະ ລໍຖ້າ. ເດ້ ມາແລ້ວ ໂຕ 6 ແມັດ 6 ແມັດ 10 ມາແລ້ວ. ແບບວ່າຈົວດຽວ ຈົວດຽວເລີຍໄດ໋ເນາະ. ແມ່ນ ຈົວດຽວເລີຍ ມາແລ້ວ. ຄັກອີ່ຫຼີຜູ້ໃຫຍ່ເນາະ. ໃຈດີເອີຍ ມາແລ້ວ ມາແລ້ວ. ໃສລະ ມາເບິ່ງຢູ່ຫະ. ກາງຄືນຕ້ອງເບິ່ງໄດ໋. ມາຈອບເບິ່ງເດີ ຈອບເບິ່ງນີ້ໄດ໋. ເປັນຈັ່ງໃດນີ້ ຄືອີ່ຫຼ້າອີ່ເຫຼືອເສືອໄທຢູ່ ອີ່ຫຼ້າມານີ້ຢູ່ ມາຢືນເບິ່ງຢູ່ນີ້. ສຸດເດັດ. ໂອ້ ໃຄແຕ່ບໍ່ຕຳມືພີ່ນ້ອງເນາະ. ເອົາລົງແລ້ວເນາະ ລຸ້ນເບິ່ງນຳກັນຕື່ມອີກ. ຂ້ອຍເອົາ ຂ້ອຍເອົາຢ່າງດີເດ້. ໂດຍ ໂອ້ ໜາຄັກອີ່ຫຼີຈານເດ້. ລາຄາມັນກໍຊິມີແບບ 50 ໂດຍ 60 ອັນນີ້ເອົາ 90 ເກືອບແສນເດ້. ໂອ້ ແບບຢ່າງໜາເລີຍເດ້. 90 ແມ່ນ ລາຄາ 90 ພັນ. ແມັດໜຶ່ງກໍ 90 ບໍ່? ແມ່ນ ແມ່ນ. ໂດຍ ໂດຍ. ອັນນີ້ມັນກໍຖືວ່າຢ່າງດີແລ້ວ ສ່ຳນີ້ກໍໄດ້ອັນນັ້ນເນາະ. ໂອເຄແລ້ວຕົວນີ້ ໂອເຄເລີຍຕົວນີ້ເນາະ. ຂຶ້ນຮ້າວ ຂຶ້ນໂຄ້ງແລ້ວກໍຂຶ້ນຢຽບໄດ້ເລີຍເນາະ ຕົວນີ້ເນາະ. ໄດ້ຍາວນານເລີຍລຸ້ນນີ້ນະ ແຕ່ວ່າມັນໜາເນາະ. ມີລຸ້ນ 60 ກໍເບົາ ໂດຍ 60 ນັ້ນເນາະ. ໂອ້ 60 ມັນບາງເນາະ. ບາງບໍ່ຄັກ ມື້ໜ້າຊີ້ນອອກ. ໂດຍ. ຢູ່ຫັ້ນມີຄົນຊື້ 60 ແລ້ວເຮັດກຳແພງ ເຮັດໄກ່ ເຮັດຫຍັງ ຊື້ມາ. ມັນຕ້ອງລາຄາ 90 ຂຶ້ນໄປເນາະ ມັນຈັ່ງໃສ່ເຮືອນ. 55 ກໍມີ ມື້ນີ້ 55 ກໍມີ ບາງ ບາງ ສ່ຳສັງກະສີ ອັນເຂົາເຈົ້າ ອັນ ສີຂາວ. ສັງກະສີເຂົາເຈົ້າມຸງອັນເຮືອນ ອັນນັ້ນ ກະຕ້ອມຫັ້ນເນາະ ບາງ. ຍັງບໍ່ເບິດບໍ່? ຍັງ ຍັງ. ເອົາ ເພິ່ນຊິເອົາສົ່ງພຸ້ນອີກບໍ່ນະ? ເຂົາກໍໄດ້ສາມແຜ່ນ. ສາມແຜ່ນ. ແມ່ນ ແປດແຜ່ນທັງໝົດ. ອີກຫ້າເນາະ. ອີກຫ້າແຜ່ນ. ໂຄງສ້າງເພິ່ນຂຶ້ນແບບໜາແໜ້ນແຮງນີ້ເນາະ ຄັກໆ. ໂອ້ ຂະໜາດລາວຍັງບໍ່ໄດ້ຈັບເດ້. ສັ່ນບໍ່ຕິງເລີຍບໍ່ອາຈານ? ຈະດີແຮງຈຳໄດ້ຈຳໜຶ່ງ. ຮູ້ສຶກແລ້ວນີ້ເນາະ ແຕ່ວ່າມັນບໍ່ໄດ້ສັ່ນເດ້. ຄັນແນມມາຕັ້ງໄວ້ນີ້ ອາດຊິແບບອັນນັ້ນເຮືອນເຮົາ ອັນນີ້ມັນ ຈັບແບບວ່າປະກົບຄັກອີ່ຫຼີນີ້ ແນວໂຄມເຂົ້າຕົ້ມເລີຍ. ໄດ້ແລ້ວພີ່ນ້ອງເນາະ. ໂອ້ ມັນຍາວຫຼາຍກະແບກຍາກ ໜາຂະໜາດເລີຍພີ່ນ້ອງເນາະ. ແບບຢ່າງດີເລີຍ. ເປັນຫົກແຜ່ນ ອີກສອງບໍ່? ເອີ ອີກສອງແຜ່ນ. ເພິ່ນຫາມມາທີລະສາມ ມັນໜັກໄປໜ້ອຍເນາະ. ເອົາ ເຮືອນຊານບ້ານຊ່ອງນະ ມາປິດມາທັບໄວ້ບໍ່? ອັນນັ້ນເອົາຂຶ້ນໄປເກັບມ້ຽນເດີ ຊາວລີ ໄອ້ຕະປູນະ ຕະປູກັບ ຕະປູກັບມ້ວນພັດລົມ. ໂຕນັ້ນມັນອັນນັ້ນ ໂອ້ ເຂົາເອົາໄປງ່າຍ ເຂົາຫິ້ວແລ່ນເລີຍເນາະອາຈານ. ໂຕໃດທີ່ມັນພໍຫິ້ວໄປເກັບໄປຫຍັງໄດ້ ເອົາໄປເກັບໄວ້ເດີລະ. ບໍ່ ໝໍຍັງອັນນັ້ນຢູ່. ອໍ ເນາະ ໃສ່ ມາ ບາດນີ້ ດີໆ ມານັບເບິ່ງດູ ຄົບແລ້ວບໍ່ນີ້? ນັບເປັນຢູ່ບໍ່ນັກຮຽນນີ້? ນັບເປັນແບບ ເຈົ້າເຂົ້າໃຈໂລດກໍໄດ້. ແປດແຜ່ນ 8 ແມັດ. ໂອ້ ໜາອີ່ຫຼີນີ້ ແປດແຜ່ນ ເນາະ. ເຮືອນຄັນ 8 ແມັດລະ ແປດແຜ່ນລະ 8 ແມັດ. ມຸງໄປຍັງແຜ່ນລະແມັດ ແຜ່ນລະແມັດຖືກຕ້ອງ. ແມ່ນ ໄລ່ງ່າຍ ໜຶ່ງ ໄລ່ງ່າຍ ສອງ ສາມ ສີ່ ຫ້າ ແມັດ 6 ເຊັນ 7 ເຊັນນີ້ແຫຼະ. ເຈັດ ແປດ ເກົ້າ ເອີຍ ບໍ່ແມ່ນ ແປດແຜ່ນ ໄລ່ງ່າຍ. ຢາກວ່າຮອດເກົ້າແຜ່ນແລ້ວ. ຄວາມຍາວນີ້ 6 ແມັດ 10 ເນາະ. ນີ້ 6 ແມັດ 10 ໜານີ້ເນາະ. ໃຊ້ທາງອ້າຍແລ້ວເດ້ ອ້າຍ ເອົາ QR ມາແດ່ ໂອນເງິນໃຫ້ລາວກ່ອນ ພີ່ນ້ອງເອີຍເນາະ. ຮ້ານເພິ່ນນີ້ຢູ່ໃສນີ້? ຢູ່ ທ່າໂຂງພຸ້ນບໍ່? ໂດຍ ຮະ ມີເງິນສົດບໍ່? ອ້າຍຢາກເອົາແສນໜຶ່ງຕິດໃຫ້ກັບນ້ອງກ່ອນກິນນ້ຳ ບໍ່ໄດ້. QR ໂຕເກົ່ານະ QR ຢູ່ໃນນັ້ນ QR ໂອ້ ໂຕນີ້ກໍໄດ້ໂຕເກົ່າ ໄປສົ່ງມາ. ໂດຍ ໂດຍ. ໃຫ້ກຳມະກອນໄປກິນນ້ຳພຸ້ນນະ ເມື່ອຍເພິ່ນຮ້ອນເວລາ. ເອົາໃຫ້ເພິ່ນຈ່າຍອອກຈ່າຍເງິນກ່ອນພີ່ນ້ອງເນາະ. ຢືນເບິ່ງມຸມໃກ້ໆກໍ ໂອ້ຍ ເປັນຕຳໝ່ຳຢູ່ພີ່ນ້ອງນະ. ເບິ່ງຫາກັບມາມື້ນີ້ບໍ່? ໂດຍ ຫາກໍຮອດເມືອງກີ້ນີ້ນີ້. ໂດຍ ພ້ອມທັງລຸງຈັນເພິ່ນ. ພໍດີເລີຍເນາະ ມາຖືກຈັງຫວະ. ໂດຍ ກີ້ນີ້ກໍເມືອສາກແບັດ ໄຟດັບສອງເທື່ອສາມເທື່ອ ໂອ້ຍວ່າ ອອກ ເອົາອັນຄລິບອີກກ່ອນວ່າ. ດຽວເຮົາສົ່ງໃຫ້ເດີອ້າຍເດີ. ລົດໃສ່ລົດດາມເນາະ ພັດແນວນະ ເພິ່ນບໍ່ເອົາຂຶ້ນບໍ່? ເບິ່ງເດີ ເບິ່ງເດີ. ເອີ ກັນ ກັນ ເອີ ເຊີ ເຊີ ເຊີ. ລືມຫຍັງນະ? ໄມ້ຄ້ອນ ໄມ້ຄ້ອນ ກັນໄຫຼ. ໄປເລີຍເດ້ຫາ. ໃຜຊິແລ່ນນຳກົ້ນບາດນີ້. 8 ລ້ານ 5 ແສນ 5 ແສນເທົ່າໃດ? 5 ແສນກັບ 6,000 ກີບເນາະ ລາວເອົາໄປແສນໜຶ່ງເນາະ. ເອີ ໂດຍ. ເອີ ເນາະ. 6,000 ຫຼຸດເດີ. ຫຼຸດບໍ່? 6,000 ຫຼຸດເດີ 6,000 ເດີ. ຂອບໃຈຫຼາຍໆ. ເອີ ມັນໄລ່ຍາກ ມັນໄລ່ຍາກ. ຫຼຸດ ຫຼຸດກ່ອນ 10 ແລ້ວນີ້ລາວ. ຫຼຸດ ຫຼຸດກ່ອນໂລດນະເນາະ. ເອີ ເວົ້າຫຼຸດກ່ອນໂລດນະ. 18 ລ້ານ 5 ແສນ. ແຕ່ບໍ່ມີແນວກິນນະ ກິນໄມ້ເນາະ. ໂອນແລ້ວພີ່ນ້ອງເອີຍເນາະ. 18 ລ້ານ. ໂອ້ 5 ແສນກີບ. ໂດຍ ພໍດີລາວເອົາໄປແສນໜຶ່ງ ໄປແສນໜຶ່ງ ເຮົາໂອນ 18 ລ້ານ 5 ແສນ. ອ້າຍ ໂອນເດີ ຂອບໃຈຫຼາຍໆ. ເອີ ເອົາເນາະ. ຮຽບຮ້ອຍພີ່ນ້ອງເອີຍເນາະ. ເສັດສິ້ນບາດນີ້ ເສັດສິ້ນ. ກະຄັນວ່າມັນບໍ່ພໍຫຍັງກະມີແຕ່ເພີ່ມເຕີມອີກເນາະ. ຈະດີເນາະ. ເຈົ້າຂອງເຮືອນກໍເປັນຈັ່ງຊີ້ເນາະມື້ນີ້ເນາະ. ເງົາງິ້ວໆຢູ່ນີ້ເນາະ. ເອີ ກໍສະໄຕລາວແບບນີ້ແຫຼະ. ສະໄຕລາວ ເວົ້າຫຍອກລາວດອກພີ່ນ້ອງເນາະ. ຈະດີລາວດີໃຈກັບແບບນີ້ ບໍ່ດີໃຈກັບແບບນີ້ພີ່ນ້ອງເອີຍເນາະ. ແບບວ່າໜ້າດຽວນະ ເວົ້າງ່າຍໆຊະ. ໄປຊະ ໂອເຄ ບ່າວບຸນເດີເນາະ. ໄມ້ພາສາລາ ແລ້ວກະກະດູຊິງ ມາຮອດເຮືອນຮອດຊານນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເດີເນາະ. ເອົາ ກ່ອນອື່ນກະຂອບຄຸນເນາະ ທາງອ້າຍໃຫຍ່ໃຈດີຫຼາຍໆ ທາງອ້າຍນ້ອຍເພິ່ນເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກະຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ ທີ່ຊ່ອຍນ້ອງໃຈດີມາ ສ່ຳໃດກະຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານເທົ່າໂດລາໄປເດີອ້າຍເດີເນາະ. ພ້ອມກັບທີມງານເນາະ ໃຈດີເນາະ. ມີຫຍັງຝາກບອກທາງພໍ່ອ້າຍນ້ອຍແດ່? ຂອບຄຸນເພິ່ນແດ່ວ່າ ຂອບຄຸນພໍ່ນ້ອຍເພິ່ນແດ່ເນາະ. ນີ້ແຫຼະ ຜ່ານສາມຊ່ອງນີ້ແຫຼະເນາະ ຊ່ອງບ່າວບຸນ ຊ່ອງບ່າວລາວ ຊ່ອງບ່າວເຜິ້ງ. ເອົາ ຂອບຄຸນເພິ່ນເລີຍນ້ອງຫຼ້າໃຈດີ. ໂດຍ ອ້າວ ພໍ່ນ້ອຍເດີ. ຍົກມືດີໆແຫຼະ ເອົານີ້ອອກແຫຼະ ເສື້ອເຈົ້ານະ. ອາຍເລັບ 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 ບໍ່ເປັນຫຍັງ. ເອົາບຸນພວງເພິ່ນເຫັນ ບໍ່ ເພິ່ນເຫັນເບິດແລ້ວແຫຼະເນາະ. ເອົ້າ ບໍ່ຫຍັງ ໂດຍ ບໍ່ເປັນຫຍັງ ໂດຍ. ຊິຊ່ອຍສ້າງບ້ານນີ້ແຫຼະນີ້. ຈັບຂ້ອຍເບິ່ງ ໄດ້ຂ້ອຍແຮງແລ້ວເລີຍ. ໂອ້ຍ ເວົ້າສຽງດັງໆເດີ ມື້ໜ້າເດີ. ໂອ້ ດີໃຈເດີ ດີໃຈ ດີໃຈ ໂອ້ຍ. ເອີ ຄືນັ້ນເນາະ. ເອີ ຂຶ້ນເດ. ເອົາ ໂອເຄ ລ່ຳລາເດີພີ່ນ້ອງເດີເນາະ. ສະບາຍດີ ພົບກັນໃໝ່ພີ່ນ້ອງ. ໂດຍ. ໂອ້ ຊິໄດ້ເນາະ. ພີ່ນ້ອງເນາະ ທາງອາຈານກໍຈ່າຍເງິນຈ່າຍຄຳຮຽບຮ້ອຍ. ຢ້ານແຕ່ຄົນແຫຼະມາເອົາມື້ແລງ ແມ່ນ້ອງໃຈດີ. ຫາທ່ອນໄມ້ໄປທັບໄວ້ໄປ ຢ້ານລົມພັດມື້ແລງນະເນາະ. ນີ້ໆໆ ແມ່ນ ຫາມານີ້ ຫາມາສົດນະ ນັ້ນນະບ່າວນີ້ ຫາມາ. ເອີ ເອົາ ພີ້ ທັບຢູ່ໃນກ່ອນ. ອັນນີ້ລະ ແຕ່ວ່າເພິ່ນຊິເຮັດຫຍັງ ໄມ້ອັນນີ້ກໍໃຫ້ເພິ່ນເຮັດຕໍ່ອີກ. ໄປ ເອົາມາອີກຈັກສາມສີ່ທ່ອນ. ນີ້ກໍໄດ້ລະ. ອຶບ ໄປ ໄປ. ໂທ້ ຮ້ອນເອົາຢູ່ໃນນະ ມື້ສາກແບັດກໍແທບຊິບໍ່ໄດ້ລະ. ໂອເຄ ຢ້ານລົມພັດໄປມື້ແລງເດ້. ທຸງນັອດກັບທຸງອັນແຜ່ນປັດລົມນະ ເພິ່ນມາແລ້ວໃຫ້ເພິ່ນເອົາມາໃຫ້ທາງຊ່າງເພິ່ນເດີ. ເຂົ້າໃຈບໍ່? ໂອເຄ ເອົາ ໄປ. ໂອເຄ ເນາະ ແບັດ ຂໍໂທດຂໍອະໄພເນາະ ອຸນຫະພູມສູງເກີນໄປເມື່ອກີ້ນີ້ພີ່ນ້ອງເນາະ ດັບໄປອີກແລ້ວເນາະ. ໂອ້ຍ ເນາະ ໄດ້ລະ ດີໃຈບໍ່? ໂດຍ ດີໃຈ. ເນາະ ບໍ່ຄິດວ່າຊິໄດ້ຈັ່ງຊີ້ດອກພີ່ນ້ອງເນາະ ລາວກໍໄດ້ ບໍ່ວ່າໃຜລະຂ້ອຍຄືກັນນະພີ່ນ້ອງເນາະ. ເຂົ້າມາແລກໆ ຕັ້ງແຕ່ນ້ອງເພິ່ນຍັງໃສ່ເສື້ອໂຕນີ້ ຍັງຈື່ໄດ້ຢູ່ ເທົ່າຊຸມື້ນີ້ກໍຍັງໃສ່ຢູ່ເສື້ອໂຕນີ້ພີ່ນ້ອງເນາະ. ຖິ້ມບໍ່ໄດ້ເດ້ນີ້ເນາະ ເສື້ອໂຕໂປດ ເສື້ອໂຕເກັ່ງຂອງລາວ. ໃສ່ເຮັດວຽກເຮັດງານບໍ່ເປັນຫຍັງພີ່ນ້ອງເນາະ. ເອົາເນາະ ພຸ້ນແຫຼະ ມື້ອື່ນນີ້ກໍຊ່າງເພິ່ນມາເນາະ ທາງນ້າບ່າວກໍຊິໄດ້ຊື້ອຸປະກອນເປັນແນວຈັບປະຕູກັບເປັນອັນກອນລັອກປະຕູ ແລ້ວກໍບານພັບປະຕູມາໃຫ້ເຈົ້າເດີເນາະ. ຖ້າມັນຄົບມັນພໍແນວໃດກໍຈັ່ງວ່າກັນຕື່ມອີກໜ້ອຍເນາະ. ແລ້ວກໍຊິ ທາງອາຈານລາວເພິ່ນຍັງແຈ້ງເພີ່ມວ່າຊິມີການເທພື້ນອີກໃດ໋. ດີໃຈ. ດີໃຈບໍ່? ໂດຍ. ດີໃຈແລ້ວເຮັດໂຕດີໆງາມໆ ໃຫ້ຜູ້ໃຫຍ່ເພິ່ນຮັກເພິ່ນແພງເດີຫຼ້າເດີເນາະ. ນ້າບ່າວສອນນີ້ຈື່ເອົາ ແນວໃດມັນບໍ່ດີກໍບໍ່ຕ້ອງຈື່ ໄດ້ແລ້ວບໍ່ເນາະ? ກໍເພື່ອອະນາຄົດຂອງເຈົ້າເອງຫຼາຍໆ. ໂອ້ ພຸ້ນ ມາແລ້ວເພິ່ນເອົາໄມ້ເອົາຫຍັງຂຶ້ນແລ້ວ ເຈົ້າພາກັນເກັບກວາດເດີຫຼ້າເດີ. ເສດໄມ້ຊິເກັບໄວ້ດັງໄຟເດີ ເຈົ້າກໍບໍ່ຕ້ອງໄປຫາຟືນ. ອັນທີ່ມັນເຫຼືອເປັນໂຕດຈັ່ງຊັ້ນກໍເອົາມາຕັດ ຖ້າວ່າມັນເຫຼືອໄມ້ແປ້ນທີ່ຊິໃຫ້ຊ່າງເພິ່ນເຮັດຕັ່ງນັ່ງໃຫ້ ຕັດເປັນໄມ້ມາເຮັດຕັ່ງສອງຂານັ່ງ ເອົາຈັ່ງຊັ້ນກໍໄດ້ ໄວ້ໃຫ້ນັ່ງເຮັດຢູ່ເຮັດກິນເນາະ. ລຸ້ນເບິ່ງພີ່ນ້ອງເນາະ ວ່າຊິມີຫ້ອງນ້ຳຂຶ້ນບໍ່ ຫຼືວ່າຊິມີຫ້ອງຄົວບໍ່ ຫຼືຊິມີແນວໃດ ກໍລຸ້ນຕື່ມເບິ່ງນຳກັນອີກເນາະນ້ອງເນາະ. ແຕ່ຊ່ຳນີ້ກໍດີໃຈແລ້ວເນາະ. ມື້ແລງຢ່າລືມຝັນດີເດີ ຖາມແມ່ເຈົ້ານຳວ່າແມ່ດີໃຈບໍ່ຊີ້ເດີ. ມື້ອື່ນນ້າບ່າວຊິມາຟັງເດີ ໂອເຄເນາະ. ຖ້າຂ້ອຍລືມແລ້ວ. ອ້າວເນາະ ຖາມແມ່ແຫຼະ ດີໃຈບໍ່ແມ່ ໄດ້ເຮືອນແລ້ວຊີ້ເດີເນາະ. ເຮົາກໍມີແຕ່ຢູ່ຊຸເຈົ້າສາມຄົນແມ່ລູກເດີບາດນີ້ເດີ. ເອົາ ຄັນຊັ້ນທາງນ້າບ່າວຊິຂໍຕົວລ່ຳລາກ່ອນ ນອນຊິບໍ່ລອດແລ້ວນີ້ເດີເນາະ. ໄປແລ້ວ ສະບາຍດີ. ເຈົ້າ ສະບາຍດີພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ສຳລັບຄລິບນີ້ກໍຂໍຕົວລ່ຳລາກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.